ມາເບິ່ງຕະຫຼາດບ້ານນາງລາວເດີພີ່ນ້ອງເດີ ຮອບເຊົ້າເດີ ຕະຫຼາດ ນີ້ຄືຕະຫຼາດນາງລາວພີ່ນ້ອງ. ເບິ່ງ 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 ນັ້ນນະ ນາງລາວ. ເປັນທີ່ຕະຫຼາດນ້ອຍ ແຕ່ກະຄຶກຄື້ນຍາມເຊົ້າ. ນີ້ຄືຕະຫຼາດບ້ານນາງລາວ ເມືອງລະຄອນເພັງ ແຂວງສາລະວັນ ພີ່ນ້ອງ. ມາເບິ່ງ ມາເບິ່ງ ມາເບິ່ງວ່າຕະຫຼາດນີ້ເພິ່ນຂາຍຫຍັງແດ່. ໂອ້ ເພິ່ນມາຊື້ຫຍັງຕະຫຼາດ ເບິ່ງ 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 ຕະຫຼາດ ຕະຫຼາດ ຕະຫຼາດ. ຕະຫຼາດ ໝາກມ່ວງ ໝາກມ່ວງ ມາເບິ່ງເດີ ຕະຫຼາດ ຕະຫຼາດ. ເອົາຫຍັງເບິດ ນ້ອງເບິດ ເອົາຫຍັງ? ຕະຫຼາດເດີພີ່ນ້ອງເດີ ຕະຫຼາດນາງລາວ. ມາເບິ່ງບັນຍາກາດຕອນເຊົ້າຕະຫຼາດ ນີ້ ນີ້ແມ່ຄ້າກໍໄດ້ ນີ້ ນີ້ ນີ້ແມ່ຄ້າບ້ານນາງລາວພີ່ນ້ອງ ຂາຍຫຍັງ? ນີ້ ນີ້ພໍ່ຄ້າເຮົາ ນີ້ກໍພໍ່ຄ້າທາງພຸ້ນສູງເຮົາເດີ ຕະຫຼາດ ຕະຫຼາດ. ມາເບິ່ງ ເບິ່ງພີ່ນ້ອງຕະຫຼາດເດີ ເອີຍ ຊື້ຫຍັງເດ ດີເຕັມ ເຕັມງາມພີ່ນ້ອງ. ຈະໄດ້ເບິດ ຮະ ແຕ່ກໍເບິ່ງກ້ອງບໍ່ເບິດ ໂອ້ຍ ນີ້ ນີ້ແມ່ຄ້າທາງພຸ້ນສູງເດີ ນີ້ເດີ ຝາກກົດໄລ ກົດຕິດຕາມໄວ້ເດີ ຜູ້ໃດຢາກມາເບິ່ງຕະຫຼາດກໍໄດ້. ອໍ ທາງນີ້ມີຊີ້ນເດີບາດນີ້. ກຸ້ງ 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 ຕົວນີ້ກຸ້ງ. ໂອ້ຍ ນີ້ມັນຊີ້ນບໍ່ນີ້? ນີ້ຂາຍຊີ້ນເດີພີ່ນ້ອງ ມີຮອດຊີ້ນເດີ ມີຕະຫຼາດເດີ. ໂອ້ ຈະແມ່ນຫຼາຍຄົນຊິກິນຊີ້ນມື້ນີ້. ຊີ້ນ ຊີ້ນ ພີ່ນ້ອງ ຊີ້ນ. ໂອ້ ຊື້ຊີ້ນບໍ່ເຈ້? ເຈ້ຂ້ອຍຊື້ຊີ້ນມາໃຫ້ລູກກິນ. ວ້າ ໂຕ ຈະມາງາມເດ້ເຈ້ຂ້ອຍນີ້ກໍໄດ້. ເຂົ້າກ້ອງງາມເລີຍເນາະ. ເອົາເບິ່ງພໍ່ຄ້າເດີພີ່ນ້ອງ ພໍ່ຄ້າຊີ້ນເດີນີ້. ວ່າ ເອົາແມ່ຄ້າກໍປິ່ນຫຼັງໃສ່ກ້ອງນີ້. ໂອ້ຍ ແມ່ຄ້າຂາຍຊີ້ນເດີນີ້ເດີ. ມາເດີ ມາເດີ ມາເອົາໄວ້. ມາເດີ ໃຜທີ່ຕ້ອງການຊີ້ນເດີ ມາທາງເສຍນາລີພີ້ເດີ. ໂອ້ ທັງເຈ້ທັງເສຍເພິ່ນຂາຍຊີ້ນມື້ນີ້. ຝາກກົດໄລກົດຕິດຕາມໄວ້ເດີພີ່ນ້ອງ ທາງຢູທູບເດີ ບ່າວຊ້າງລົດຕູ້ ຫຼືວ່າທາງເຟສກໍໄດ້ພີ່ນ້ອງເນາະ. ຝາກກົດໄລກົດຕິດຕາມແດ່.